ຊິບຟອນເຄັກລົດໂກໂກ້. ສ່ວນປະສົມເຮົາມີ ນ້ຳຕານ 200 ກຳໄວ້ຕີກັບໄຂ່ຂາວ, ນ້ຳຕານອີກ 300 ກຳ, ນ້ຳມັນພືດ, ນົມສົດ, ໄຂ່ 10 ຟອງ, ຜົງຟູ 1 ຊ້ອນຊາ, ເບກກິງໂຊດາ 2 ຊ້ອນຊາ, ນ້ຳເປົ່າ 150 ກຳ, ແປ້ງອະເນກປະສົງ 325 ກຳ, ຜົງໂກໂກ້ 100 ກຳ, ແລ້ວກໍມີກິ່ນວານີລາ 12 ກຳ, ແລ້ວກໍມີຄຣີມອອບທາທາ. ແຍກໄຂ່ຂາວ ແລະ ໄຂ່ແດງໃຫ້ອອກຈາກກັນໄວ້ກ່ອນ. ລ່ອນແປ້ງດ້ວຍສ່ວນປະສົມທີ່ເປັນຂອງແຫ້ງໄວ້. ວອມເຕົາກ່ອນອົບ 15 ນາທີ. ຫຼັງຈາກນັ້ນ ເຮົາກໍເອົາໄຂ່ແດງກັບນ້ຳຕານມາຄົນປະສົມເຂົ້າກັນກ່ອນ. ຄົນພໍໃຫ້ໄຂ່ແດງກັບນ້ຳຕານແຕກຕົວກ່ອນເດີພີ່ນ້ອງ. ແລ້ວຫຼັງຈາກນັ້ນ ເຮົາຈຶ່ງເອົາສ່ວນປະສົມທີ່ເປັນນ້ຳລົງມາປະສົມ ກໍຄືນົມສົດ. ຕາມດ້ວຍນົມສົດ, ນ້ຳມັນ, ນ້ຳ, ກິ່ນວານີລາສອງຝາ ຫຼື 12 ກຳ. ຢ່າລືມຫຍິບເກືອໃສ່ໜຶ່ງຫຍິບເດີພີ່ນ້ອງ. ຄົນພໍໃຫ້ເຂົ້າກັນພີ່ນ້ອງ, ຄົນສ່ວນປະສົມພໍໃຫ້ເຂົ້າກັນ. ນຳສ່ວນປະສົມທີ່ເປັນຂອງແຫ້ງທີ່ເຮົາລ່ອນໄວ້ຕຽມໄວ້ ມາຄົນພໍໃຫ້ເຂົ້າກັນ. ຕຽມລໍໄປອັງນ້ຳອຸ່ນພີ່ນ້ອງ, ອັງນ້ຳອຸ່ນດ້ວຍໄຟກາງອ່ອນ. ພ້ອມແລ້ວ ອັງນ້ຳອຸ່ນພີ່ນ້ອງ, ເອົາສ່ວນປະສົມຕ່າງໆທີ່ເຮົາຕຽມໄວ້ໄປອັງນ້ຳອຸ່ນພີ່ນ້ອງ. ອັງພໍໃຫ້ແປ້ງ, ໄຂ່, ນ້ຳຕານ, ຜົງໂກໂກ້ລະລາຍເຂົ້າກັນເດີພີ່ນ້ອງເດີ. ໃຊ້ໄຟກາງອ່ອນພີ່ນ້ອງ. ນີ້ເປັນເຄັດລັບອີກຢ່າງໜຶ່ງໃນສ່ວນປະສົມຂອງເຮົາ, ມັນຊິໄດ້ນຽນພີ່ນ້ອງ, ນ້ຳຕານ, ແປ້ງ, ຜົງໂກໂກ້ ທຸກຢ່າງຊິໄດ້ເຂົ້າກັນ, ຊິໄດ້ຄົນງ່າຍ, ຊິໄດ້ປະສົມງ່າຍ, ແລ້ວເນື້ອຂະໜົມເຮົາມັນຊິນຸ້ມຊິງາມພີ່ນ້ອງ, ມັນຊິຟູຟ້ອງພີ່ນ້ອງ. ອັງແປັບດຽວໄມ່ເກີນ 1 ນາທີ. ນຳສ່ວນປະສົມທຸກຢ່າງໄປພັກໄວ້. ປັ່ນໄຂ່ຂາວ, ປັ່ນໄຂ່ຂາວດ້ວຍສະປີດແຮງພີ່ນ້ອງ, ພໍໃຫ້ຂຶ້ນຟອງອາກາດ. ຂັ້ນຕອນນີ້ ປັ່ນແປັບໜຶ່ງ ຂຶ້ນຟອງອາກາດແລ້ວ ເຕີມຄຣີມອອບທາທາລົງໄປ. ແປ້ງເຂົ້າໂພດ 1/2 ຊ້ອນຊາ, ນ້ຳຕານ 200 ກຳ ເທລົງເປັນສາຍເລີຍ. ຕີດ້ວຍສະປີດແຮງ, ຫ້າມປິດເຄື່ອງ, ຕີຈົນຂຶ້ນເມີແລງ ປະມານ 2 ນາທີ, ຈົນວ່າເມີແລງເປັນປາກນົກຢ່ຽວ ຫຼື ເປັນຍອດມະພ້າວອ່ອນ. ແບ່ງສ່ວນປະສົມອອກເປັນສອງສ່ວນ. ແບ່ງໄຂ່ຂາວທີ່ເປັນ ເຮົາຕີຟອງອອກມາເປັນສອງສ່ວນ ມາໃສ່ກັບສ່ວນປະສົມທີ່ເປັນຂອງເຫຼວພີ່ນ້ອງ. ຂອງເຫຼວເຮົາບໍ່ຕ້ອງແບ່ງເດີພີ່ນ້ອງເດີ, ເຮົາແບ່ງແຕ່ໄຂ່ຂາວແຫຼະອອກເປັນສອງສ່ວນ, ຄົນຕະລ່ອມໃຫ້ເຂົ້າກັນດ້ວຍມືເບົາໆພີ່ນ້ອງ. ແລ້ວຫຼັງຈາກນັ້ນເອົາສ່ວນທີສອງມາຄົນໃສ່, ມາລົງໝົດເລີຍພີ່ນ້ອງ. ຄົນໃສ່ກັນໃຫ້ມັນໝົດເລີຍ, ຄົນທຸກຢ່າງລວມກັນໃຫ້ໝົດເລີຍ. ຂັ້ນຕອນນີ້ສຳຄັນພີ່ນ້ອງ, ໃຫ້ຄົນໄວໆ ດ້ວຍມືເບົາໆ, ຄົນຕະລ່ອມໃຫ້ເຂົ້າກັນ, ແລ້ວກໍເອົາມາເທລົງຖາດທີ່ເຮົາຕຽມໄວ້. ຖາດນີ້ເປັນຖາດ 11 ຄູນ 12 ພີ່ນ້ອງ, ຖາດສູງເດີພີ່ນ້ອງເດີ. ອົບດ້ວຍໄຟ 160 ອົງສາ ເປັນເວລາ 40 ນາທີ. ແລ້ວແຕ່ເຕົາຂອງພີ່ນ້ອງ, ພີ່ນ້ອງເຄີຍໃຊ້ເຕົາແບບໃດ ພີ່ນ້ອງກໍຕັ້ງໄຟເອົາເລີຍພີ່ນ້ອງ. ຊິບຟອນເຄັກລົດໂກໂກ້ເສັດແລ້ວຈ້າ.